ມື້ໜຶ່ງ, ນາຍພານໜຸ່ມຄົນໜຶ່ງ ຊື່ທ້າວບາລຽງ ໄດ້ອອກລ່າສັດຢູ່ໃນປ່າດົງແຫ່ງນັ້ນ. ເມື່ອໄປຮອດປ່າ, ລາວໄດ້ຍິນສຽງຮ້ອງຂໍຄວາມຊ່ວຍເຫຼືອ. ລາວຈຶ່ງຟ້າວຈັບໜ້າທະນູແລ້ວແລ່ນເຂົ້າໄປຫາທັນທີ. ລາວເຫັນຊາຍຄົນໜຶ່ງກຳລັງຖືກເສືອໂຄ່ງໄລ່ຄົບ. ນາຍພານບໍ່ລໍຊ້າ, ລາວง้າງໜ້າທະນູຍິງລູກດອກອາບຢາພິດໃສ່ເສືອໂຄ່ງໂຕນັ້ນ. ເສືອໂຄ່ງກະໂດດເຂົ້າໃສ່ນາຍພານຢ່າງດຸເດືອດ. ການຕໍ່ສູ້ຢ່າງໜັກໜ່ວງໄດ້ເກີດຂຶ້ນ ແລະ ໃນທີ່ສຸດ ເສືອໂຄ່ງກໍໄດ້ຮັບບາດເຈັບແລ້ວໜີເຂົ້າປ່າໄປ.